ກັບທັກທາຍ FC ມາພົບກັບຊ່ອງສາວພູບ້ານນາເດີພີ່ນ້ອງເດີ. ມື້ນີ້ສາວພູໄດ້ມາງານໝັ້ນຂອງນ້ອງສາວ. ອັນນີ້ເປັນພິທີໝັ້ນນ້ອຍໆ ອັນນີ້ ສ່ວນຫຼາຍມີແຕ່ເຖົ້າແກ່ແນວໂຮມລະຫວ່າງສອງຝ່າຍ ແລ້ວກໍຜູກແຂນນ້ອຍ. ແມ່ເຈົ້າສາວ ອັນນີ້ແມ່ເຈົ້າສາວ ຈັກໃສແມ່ເຈົ້າບ່າວນະ. ອັນນີ້ເຈົ້າຄູ່ທາງຝ່າຍຍິງ ອັນນີ້ເຈົ້າຄູ່ທາງຝ່າຍຍິງ. ເຈົ້າບ່າວກັບຝັ່ງນີ້ ຝ່າຍຊາຍຝັ່ງນີ້. ພຸ້ນແມ່ເຈົ້າບ່າວ. ອັນນີ້ພາຜູ້ເຖົ້າພາຫໍ່ດອກຮັກ ຫໍ່ໃບດອກຮັກເພື່ອໄວ້ສົມມາ ສົມມາຜູ້ເຖົ້າຜູ້ແກ່ນີ້ ຫຼາຍໆອັນ. ເບິ່ງເພິ່ນຫໍ່ມີທຽນຄູ່ໜຶ່ງ ແລ້ວກະເງິນເນາະ ເງິນໃບ 20 ຫຼືວ່າໃບ 20,000 ໃບ 20 20 ມາ 20 ມາ. ຂັນຂໍ ຝ່າຍເຈົ້າບ່າວມາແຕ່ງຂັນຂໍ ຝ່າຍເຈົ້າສາວ. ເຂົ້າໃນ ລ້ຽງເປັດໄຂ່ ເອົາເຂົ້າໃນບໍ່ນີ້ ເອົາເຂົ້າໃນບໍ່ ເຂົ້າໃນ. ເຖົ້າແກ່ແນວໂຮມ ໃຜໄປເປັນຫຼານໃພ້ ເພາະແມ່ນໄປເປັນເມຍຂອງທ່ານຄຳຕື້ ລຸງໄຊເນາະ ມີຄວາມຕັ້ງແຂງໄທ ຖ້າວ່າເຖົ້າແກ່ແນວໂຮມໃຜຍິນດີຮັບເອົາ ຂ້າພະເຈົ້າ ເບິ່ງແລ້ວກໍກວດກາເບິ່ງ ເຫັນເຫັນຢາໃຫ້ອັນ ຜູ້ຖອດແສງ ອັນໃດເບິ່ງຮີດເພິ່ນນະ ອັນໄຂຊ່ອງປາກເນາະ ສອງຄຳ ຢາສອງໂຕ ເອົາໃຜຊິສູບຢາ ເອົາໄປ ຜູ້ໃດ ຢູ່ທາງນອກເດີ. ມາ ມາ ຊິສູບ ເອົາສ່ຳໃດບາດນີ້ ຊິເວົ້າສ່ຳໃດບາດນີ້ ບໍ່ຕິ ສຸດຍອດ ສຸດຍອດ ແລ້ວ ເປັນຜົວໜຶ່ງເມຍດຽວເດີ ເມຍດຽວ ແລ້ວກໍປຸກ ກັນເດ້ ແມ່ໃຫຍ່ ມີຄຳໝາກ ແມ່ໃຫຍ່ນະ. ອ້າວ ເປັນຈັ່ງໃດ ຄັກບໍ່? ມັນໄປບ້ານອື່ນບັດ ເຂົາກໍນັ່ງ ອັນນັ້ນແຫຼະ ໂອ້ຍ ເມຍດຽວນີ້ເນາະ ຄຳໝາກກະແດງ ຄຳໝາກກະແດງ ຄຳໝາກກະແດງ. ຄຳໄຊ ຄຳໄຊແຊບເດີ. ຄຳໄຊ ໃຜຊິ ຂອງແມ່ນຜູ້ລາວຜູ້ດີບໍ່ໄດ້ກິນງ່າຍເດ້ ວ່າງໃຫ້ທ້າວ ເວົ້າກັນນີ້ເວົ້າຄວາມດຽວນະ ເອີ ເດີ. ແມ່ນເຮົາຜູ້ດຽວ ຄົນເບິ່ງນຳກັນຈ້າ. ຄຳແທ່ງກັບເງິນ ຄຳ 2 ບາດກັບເງິນ 50 ລ້ານ ເຫຼືອອີກບາດໜຶ່ງ ວ່າມື້ແຕ່ງຈັ່ງຊິມາຍື່ນ. ລຸງຕາໄດ້ກວດກາຖືກຕ້ອງແລ້ວ ເອົາຍໍມາບາດນີ້. ອັນນັ້ນເງິນຄ່າດອງ ອັນນັ້ນເງິນຄ່າດອງ. ອັນນີ້ເຈົ້າສາວ ອາຍຸ 22 ປີ ເຈົ້າບ່າວ 24. ຂັນເງິນຄ່າດອງ ຂັນຄຳໝັ້ນຢາ ແຫວນໝັ້ນ. ແລະ ຫຼັງຈາກນັ້ນ ຄືວ່າແຕ່ງດອງບໍ່ໄດ້ສູ່ຂໍເນາະ ໃຫ້ຈຳລອງເລີຍເນາະ ເປັນຈັ່ງນັ້ນເນາະ. ເພິ່ນຂໍສູ່ເນາະພີ່ນ້ອງ ເພິ່ນປົງເງິນ ເພິ່ນກໍອ່ານໃບນ້ຳຕານ ຫຼືວ່າໃບໝັ້ນ ລະຫວ່າງທັງສອງຝ່າຍ ຝ່າຍຍິງຝ່າຍຊາຍ. ຊົມໜ້າເຈົ້າບ່າວກັບເຈົ້າສາວ ເຈົ້າບ່າວຍິ້ມແດ່ ເຈົ້າບ່າວບໍ່ເຕັມໃຈບໍ່ຈັກ. ຫຍອກ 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 ພີ່ນ້ອງເອີຍ ມາເບິ່ງພາຂວັນ ມາເບິ່ງພາຂວັນ ມີເຂົ້າຕົ້ມ ເຫຼົ້າໄຫໄກ່ໂຕເນາະ ຄຳ ສົມມາພໍ່ແມ່ຂອງຝ່າຍຍິງ ສົມມາຝ່າຍຊາຍກ່ອນ. ອັນນັ້ນພໍ່ແມ່ຝ່າຍຊາຍ ອັນນີ້ພໍ່ແມ່ຝ່າຍຍິງ. ສຸມມາແມ່ຝ່າຍຍິງ ພໍ່ແມ່ຝ່າຍຍິງ. ສຸມມາເຈົ້າຜົວທາງຝ່າຍຍິງ ເຈົ້າຜົວທາງຝ່າຍຊາຍ. ເບິ່ງພາບບັນຍາກາດໂດຍລວມພີ່ນ້ອງ. ພາບບັນຍາກາດທາງນອກ ເປັນງານນ້ອຍໆ. ແຖວນີ້ມີແຕ່ອັນຜູ້ບ່າວຜູ້ສາວ ນັ່ງຄົນລະໂຕະເລີຍ. ເບື້ອງນີ້ມີແຕ່ຜູ້ຊາຍ ເບື້ອງນັ້ນມີແຕ່ຜູ້ຍິງ. ສຳລັບຄລິບນີ້ລາໄປກ່ອນເດີພີ່ນ້ອງເດີ. ຝາກຂອບໃຈຫຼາຍໆ ສຳລັບຜູ້ຕິດຕາມ ແລະ ໃຫ້ກຳລັງໃຈສາຄູຕະຫຼອດມາ. ລາໄປກ່ອນເດີ.